ສະບາຍດີ ສະຫວັດດີຄັບ Hello everyone. ເຮັດກິນອີກແລ້ວ ປະຕູ ປະຕູ ຂີ້ດື້ນີ້ ເອີຍ ເຮັດອັນນັ້ນເດີພີ່ນ້ອງເດີ ເຮັດອັນແກງເຜັດ ແກງເຜັດຊີ້ນງົວພີ່ນ້ອງ ແຊບໆ ເນື້ອງົວ ເຫັນຢູ່ບໍ່? ອັນນີ້ກໍມີອັນນີ້ ຫຼາຍແນວເນາະນີ້ ມີໄຂ່ນົກກະທາພ້ອມພີ່ນ້ອງ ໄຂ່ນົກກະທາ ມີຊີ້ນ ແລ້ວກໍມີເຫັດ ເຫັດຫູໜູຊັ້ນເດ້ ແລ້ວກໍມີໜໍ່ໄມ້ ມີຫຍັງອີກ ກໍມີໜ້າແກງເຜັດເນາະ ນີ້ ໜໍ່ໄມ້ເດ້ ໜໍ່ໄມ້ກໍມີ ເຫັດ ຫຼາຍເຫັດເດ້ນີ້ພີ່ນ້ອງ ແກງເຜັດ ວ່າຊັ້ນຊະ ຄິດຢາກ ວ່າຊິເຮັດນ້ອຍໆເດ້ ວ່າຊິເຮັດນ້ອຍໆ ບັກຫຼາຍ ໂອ້ຍ ຕາຍໄປ ຈະເຮັດແລ້ວຊິກິນເບິດ ມີແຕ່ສອງຕູ້ ສອງຕູ້ຂີ້ດື້ ວ່າຊັ້ນຊະ ແຊບໆ ນີ້ລະພີ່ນ້ອງເອີຍ ເບິ່ງນີ້ Yummy ເບິ່ງຊິຊີມໃຫ້ເບິ່ງ ຊິຊີມເບິ່ງເດີພີ່ນ້ອງເດີ ຫາບ່ວງກ່ອນ ຫາບ່ວງຊີມເດີ ບໍ່ເຮັດຫຍັງລະ ເຮັດແຕ່ຂອງກິນ ແນວໃດມັນຊິເຮັດໃຫ້ສຸຂະພາບແຂງແຮງ ເຮັດກິນ ວ່າຊັ້ນຊະ ອັນນີ້ມັນເນື້ອຊີ້ນງົວ ຊີ້ນງົວພີ່ນ້ອງ ຊີ້ນງົວ ຊີ້ນງົວກໍເປື່ອຍເດ້ ເຮັດໂດຍ ເພາະວ່າຕ້ອງໄດ້ເຮັດອັນນັ້ນ ໃຫ້ມັນເປື່ອຍວ່າຊັ້ນໄປ ແຂ້ວບໍ່ດີປານໃດ ຄືວ່ານັ້ນເນາະ ເຮົາອາຍຸຫຼາຍແລ້ວກໍ ແນວໃດເຂົາກໍມາຖາມເອົາຄືນໝົດແຫຼະ ນີ້ ອັນນີ້ ນີ້ຊີ້ນ ຊີມໃຫ້ເບິ່ງເດີ ອຸ້ຍ ກິນກັບເຂົ້າເຈົ້າ ໂອ້ ແຊບ ອະລ່ອຍ Yummy ວ່າຊັ້ນຊະ ໂອ້ ຮ້ອນ ແຊບເລີຍ ແຊບ ນ້ອງຕົວເອງ ໂອ້ ສຸດຍອດ ແຊບຫຼາຍ ນີ້ອັນ ໄຂ່ດາວ ລາດໜ້າ ໄຂ່ດາວໜ່ວຍໜຶ່ງ ສຸດຍອດ ແຊບຫຼາຍ ແຊບ ແຊບ ນັ້ນ ຕ້ອງຕັ້ງໂມງເລີຍ ໃຫ້ເບິ່ງໜ້າຕາເປັນ ໂອເຄບໍ່? ມາກໍເຮົາເອົາຜັກ ຜັກອັນ ເຂົາ Thai basil ໃສ່ ມັນຫອມເດ້ພີ່ນ້ອງ ໃສ່ລົງໄປ ມີແຕ່ຂອງນັ້ນນີ້ ຂອງອັນທຳມະຊາດມັນພີ່ນ້ອງ ແຕ່ວ່າເຮັດຢູ່ເມກາເດີ ແກງເຜັດ ແກງເຜັດຊີ້ນງົວ ວ່າຊັ້ນຊະ ໃສ່ໝົດທຸກຢ່າງ ແນວໃດຊິແຊບ ຊອຍໃສ່ ຊອຍໃສ່ ວ່າຊັ້ນຊະ ບາຍ Yummy.